ໝາກພິກນີ້ ນີ້ ໂຕນີ້ມັນດຳເລີຍ ດຳແຮງ ຍົມ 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 ມັນຈຳໄນ ສອງມັນນີ້ ຍົມ ນະ ກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າພີ່ນ້ອງ ມາພົບມາພໍ້ກັບພໍ່ແມ່ຊ່ອງສາວລາວມະນາວສົມເດີພີ່ນ້ອງ ຊ່ອງບ່າວໄຊຍາ ນ້ອງຊາຍມະນາວເດີພີ່ນ້ອງເນາະ. ມື້ນີ້ມາເປີດຄລິບໃຫ້ເພິ່ນເນາະພີ່ນ້ອງ ມາເປີດຄລິບໃຫ້ເພິ່ນ ເພາະວ່າມາບ້ານຫັ້ນນະພີ່ນ້ອງ ເພິ່ນກໍເຮັດຢູທູບມາຫຶງເຕີບແລ້ວແຫຼະ ແລ້ວທີນີ້ກໍເລີຍຊິມາເຂົ້ານຳເພິ່ນເນາະ ຝາກກົດໄລກົດແຊຕິດຕາມເປັນກຳລັງໃຈໃຫ້ ຝາກເນື້ອຝາກຕົວເດີ ພໍ່ແມ່ພີ່ນ້ອງເດີ. ເພິ່ນກໍຊິແບບໄປໄທດູແດ່ເນາະ ຄລິບເພິ່ນກໍຊິກ່ຽວກັບແບບວ່າໃຊ້ຊີວິດປະຈຳວັນຢູ່ໃນບ້ານ ແລ້ວກໍຂ້າມໄປຊື້ຂອງຢູ່ໄທ ຂ້າມໄປໄທດູໆ ແຫຼະພີ່ນ້ອງ ເພິ່ນຊິໄປບຸກດາຫານຕະຫຼອດເລີຍ ໄປດູເລີຍພີ່ນ້ອງ ຄືແບບວ່າຜູ້ໃດຢາກມາທ່ຽວລາວກໍທັກຫາເພິ່ນໄດ້ເນາະ ເພິ່ນພາທ່ຽວໄດ້ເນາະພີ່ນ້ອງເນາະ. ເພິ່ນເອົາລົດໃຫຍ່ຂ້າມໄປໄທຢູ່ຕະຫຼອດເນາະ ຝາກຊ່ອງໄວ້ເດີພີ່ນ້ອງ ບ່າວໄຊຍາເນາະ ບ່າວໄຊຍາ ໄຊຍາບ່າວລາວເນາະ ພີ່ນ້ອງເນາະ. ຝາກທຸກຄົນເຂົ້າໄປກົດໄລ ກົດຕິດຕາມ ຄອມເມັນເປັນກຳລັງໃຈ ເນາະ. ຄລິບນີ້ເຮົາຊິມາເຮັດເຂົ້າຫຼາມກັບແມ່ເນາະ ຄລິບນີ້ເຮົາກໍຊິມາເຮັດເຂົ້າຫຼາມເນາະທຸກຄົນ. ຂອງສາວລາວມະນາວສົມ ຫຼືວ່າທາງຊ່ອງບ່າວໄຊຍາ ຄລິບນີ້ເຮົາກໍຊິມາເຮັດຈົນຈົບນະ ຂັ້ນຕອນເຮັດບັ້ງເຂົ້າຫຼາມເນາະທຸກຄົນເນາະ. ຊິມາເຮັດຄລິບໃຫ້ຈົນຈົບວ່າຂັ້ນຕອນເຮັດແນວໃດ ເອົານ້ຳກະທິແນວໃດ ໄປເຜົາຈັ່ງໃດເນາະ ມາຜ່າ ແລ້ວກໍຈົນເທົ່າໄປຂາຍເນາະທຸກຄົນເນາະ. ກໍຝາກຕິດຕາມເນາະທຸກຄົນເນາະ. ໄປ ນີ້ເດີພີ່ນ້ອງ ແລ້ວໆຈ້າ. ຕອນນີ້ເຮົາກໍແລ້ວແລ້ວເນາະທຸກຄົນ ກໍຊິຕຽມເອົາໄປບົດ ຕຽມໄປບົດໝາກພ້າວ. ມາເບິ່ງເນາະ ຕອນນີ້ກໍສາມໜ່ວຍ ມາເບິ່ງວ່າເຮົາໄປບົດໝາກພ້າວນີ້ ເພິ່ນຊິໄລ່ໜ່ວຍຈັ່ງໃດເນາະ. ໄປບົດໝາກພ້າວມາແລ້ວກໍມາເຮັດກະທິ ເອົາມາເຮັດນ້ຳກະທິ ເອົາມາເຮັດກະທິຂອງປາກ ຂອງເຂົ້າຫຼາມນະທຸກຄົນ. ໄປ ນະ ປຸ້ມໄປມັດດີໆເດີ ນະ ໄປຊ່ວຍໄປອາບນ້ຳໄດ້ນີ້ ແມ່ຄ້າ ຊິເປັນແມ່ຄ້າຂາຍບັ້ງເຂົ້າຫຼາມເດີພີ່ນ້ອງ ຊິເປັນແມ່ຄ້າຂາຍເຂົ້າຫຼາມ. ຕ້ອງໄປຂີ່ລົດຈັກໄປ ຂີ່ລົດຈັກໄປບົດເນາະ ຢູ່ພຸ້ນຢູ່ເນາະ ທາງໄປກໍເປັນຕາຢ້ານ ເປັນຕາຢ້ານ ມືດໆຈັກໜ່ອຍ. ນີ້ເດີ ໄປບົດໝາກພ້າວເດີ ຊິປະມານນີ້ ຢ້ານນີ້ເປັນຖະໜົນໃຫຍ່ເດ້ນີ້ ຂຶ້ນມາຖະໜົນໃຫຍ່ເລີຍເນາະ. ໃນຕອນນີ້ເຮົາກໍໄດ້ອອກມາບົດໝາກພ້າວເນາະທຸກຄົນ ຢູ່ນອກພີ່ນ້ອງ ເພາະວ່າຮ້ານບົດໝາກພ້າວເພິ່ນຕັ້ງຢູ່ຖະໜົນໃຫຍ່ຢູ່ນອກພີ່ນ້ອງ ນອກໝູ່ບ້ານເນາະທຸກຄົນ. ອັນນັ້ນແສງໄຟກໍຄືເຮືອນຂອງເພິ່ນເນາະທຸກຄົນ ເພິ່ນອອກມາຕັ້ງເຮືອນຢູ່ນອກແຄມທາງໃຫຍ່ຫັ້ນນະ. ແລະເຮົາກໍເດີນທາງອອກມາຮອດໜ້າບ້ານເຮືອນຂອງເພິ່ນເນາະທຸກຄົນ ເພື່ອຈະເຂົ້າໄປບົດໝາກພ້າວເນາະ. ເມື່ອເຮົາເຂົ້າມາຮອດເຮືອນຂອງເພິ່ນ ເພິ່ນກໍກຳລັງເຮັດຢູ່ເຮັດກິນກິນແລງເນາະທຸກຄົນ. ກໍຊິເປັນໜໍ່ໄມ້ຕົ້ມ ແຈ່ວກົບ ຫຼືວ່າປົ່ນກົບເນາະທຸກຄົນ. ນີ້ເນາະທຸກຄົນ ວິຖີຊີວິດຢູ່ບ້ານນອກບ້ານນາເຮົາ ໃຫ້ກິນຕາມທຳມະຊາດ ກໍບໍ່ເລີດຫຼູຢູ່ແພງເນາະທຸກຄົນ ບໍ່ຄືຢູ່ໃນຕົວເມືອງໄດ໋. ມາທຸກຄົນ ຕອນນີ້ກໍໄດ້ເວລາບົດໝາກພ້າວແລ້ວເນາະທຸກຄົນເນາະ. ແລ້ວເຮົາຊິມາລອງບົດກັນວ່າຊິໄດ້ຫຼືບໍ່ ເຮົາບົດນີ້ເນາະທຸກຄົນເນາະ. ມາເບິ່ງກັນເລີຍ. ຂໍເຮັດ ມາເບິ່ງ ເຮັດຂອງລາວເພງແລ້ວກັນ. ເອົາ ໃຫ້ເບີ 4 ເອົາມາເປີດ. ເອົາເນາະທຸກຄົນ ເຄື່ອງບົດໝາກພ້າວຂ້ອນຂ້າງຈະດັງເນາະ ເພາະວ່າເຮົາກໍຈະໄດ້ປິດສຽງເອົາເນາະທຸກຄົນເນາະ. ແລະນີ້ກໍຄືໝາກພ້າວທີ່ເຮົາບົດອອກມາເນາະທຸກຄົນ ເພື່ອວ່າຈະໄປນຳເອົາໄປຄັ້ນກະທິ ເອົາແຕ່ນ້ຳມັນ ແລ້ວກໍສຳລັບຂີ້ກະທິກໍຄືເອົາໄປປົກປາກບັ້ງເຂົ້າຫຼາມເນາະທຸກຄົນ. ສຸດທ້າຍກໍເຈົ້າຂອງເພິ່ນກໍອົດເບິ່ງເຮົາເຮັດບໍ່ໄດ້ເນາະ ເພາະວ່າຊ້າຫຼາຍນະທຸກຄົນ. ເພິ່ນກໍເລີຍມາ ມາ ມາ ພໍ່ຈະເຮັດໃຫ້ເອງພຸ້ນນະ ກໍເລີຍປະໃຫ້ເພິ່ນເຮັດເນາະທຸກຄົນ. ອັນນີ້ກໍຄືແມ່ນພໍ່ຂອງໝູ່ເນາະທຸກຄົນເນາະ ພໍ່ແລະສ່ຳພໍ່ ກໍຮັກແພງກັນມາແຕ່ດົນເນາະທຸກຄົນ. ອັນນີ້ກໍຄືເປັນຂີ້ກະທິເນາະທຸກຄົນ ຍັງບໍ່ໄດ້ຄັ້ນເອົານ້ຳມັນເນາະ. ສຳລັບນີ້ເຮົາກໍແລ້ວໆ ເຮົາກໍຕຽມຕົວເຂົ້າເມືອໃນບ້ານເນາະທຸກຄົນ. ສຳລັບຄ່າບໍລິການບົດໝາກພ້າວເນາະທຸກຄົນ ກະໜ່ວຍລະ 3000 ກີບ ກະຕົກຢູ່ 4 ບາດເນາະທຸກຄົນ. ນີ້ເຮົາກຳລັງເດີນທາງເຂົ້າເມືອໃນໝູ່ບ້ານ ເພາະວ່າເຮົາອອກມາປັ່ນຢູ່ນອກໝູ່ບ້ານເນາະທຸກຄົນ. ສຳລັບນີ້ເຮົາກໍມາຮອດບ້ານແລ້ວເນາະ ແລ້ວກໍແມ່ເພິ່ນກຳລັງຕຽມ ກໍ່ຟືນໄວ້ມື້ອື່ນເຊົ້າ ເພາະວ່າຈະໄດ້ດັງໄຟແຕ່ເຊົ້າໆ 3 ໂມງເຊົ້າເນາະທຸກຄົນ ລຸກມາເຜົາເຂົ້າຫຼາມ. ຖ້າສຳລັບໃຜບໍ່ມີຟືນເນາະທຸກຄົນ ກໍໃຊ້ຖ່ານກໍໄດ້ທຸກຄົນ ດັງເອົາ ກະສຸກໄວຄືກັນ ແຫ້ມໄວຄືກັນ. ອັນນີ້ກະເປັນພີ່ມະນາວເນາະທຸກຄົນ ເພິ່ນກຳລັງຟັນຟືນເນາະ. ໂອ້ຍ ຄິດຮອດສະໄໝແຕ່ຍັງນ້ອຍເນາະທຸກຄົນ ເພາະວ່າດັງໄຟແຕ່ກີ້ບໍ່ໄດ້ໃຊ້ຖ່ານເນາະ ໃຊ້ຟືນດັງໄຟເນາະທຸກຄົນ ແລ້ວກະໃຊ້ຄຽງ ໃຊ້ໝໍ້ໜຶ້ງ ໜຶ້ງເຂົ້າເນາະທຸກຄົນ. ໂອ້ ກໍມັນຕີງອນເພິ່ນ. ອາຊີບນີ້ກໍຄືອາຊີບຫຼັກໆເນາະທຸກຄົນເນາະ ຂອງອັນແມ່ພີ່ມະນາວກັບແມ່ວາສະຍານີ້ແຫຼະເນາະ. ເພິ່ນກໍເຮັດອາຊີບນີ້ລ້ຽງລູກຈົນໃຫຍ່ເນາະທຸກຄົນເນາະ ເພາະວ່າແຕ່ກີ້ນີ້ວາສະຍາ ແລ້ວກໍພີ່ມະນາວເປັນລູກກຳພ້າເນາະທຸກຄົນເນາະ ກຳພ້າພໍ່ ເພາະວ່າພໍ່ເສຍແຕ່ຍັງນ້ອຍໆເນາະທຸກຄົນ ກໍມີແມ່ນີ້ລະລ້ຽງມາພາໃຫຍ່ແຕ່ນ້ອຍໆຈົນໃຫຍ່ເນາະທຸກຄົນ. ຮູ້ຈັກທຳມາຫາກິນເອງໄດ້ທຸກຄົນ ກໍຍ້ອນເຜົາເຂົ້າຫຼາມຂາຍຕາມງານວັດງານບຸນຕ່າງໆເນາະທຸກຄົນເນາະ. ທຸກຄົນ ຕອນນີ້ກໍເປັນເວລາ 3 ໂມງເຊົ້າ ທຸກຄົນກໍລຸກມາດັງໄຟ ກໍ່ຟືນກໍ່ໄຟ ເພື່ອຈະໃຫ້ເປັນຖ່ານເປັນຟືນ ນ້ຳກະທິເນາະ. ແລະນີ້ກໍຄືແມ່ເນາະທຸກຄົນ ເພິ່ນກໍມາເຮັດນ້ຳກະທິ ຕົ້ມນ້ຳຕານ ຂ້ຽວໃສ່ກະທິເນາະທຸກຄົນ ເພື່ອຈະເອົາໄປເທລົງບັ້ງເຂົ້າຫຼາມເນາະທຸກຄົນ. ບັ້ງເຂົ້າຫຼາມທີ່ວ່າຫາຍ ກ່ອນໜ້ານັ້ນເພິ່ນກໍໄດ້ຮ່າຍເຂົ້າໃສ່ບັ້ງເຂົ້າຫຼາມເນາະທຸກຄົນ ຫຼັງຈາກຕັດໄມ້ມາໄດ້ແລ້ວ ກໍເອົາມາຈຽນ ມາເຫຼົາ ແລ້ວກໍລ້າງນ້ຳ ແລ້ວກໍເຕີມເຂົ້າລົງ ແລ້ວກໍເຕີມນ້ຳກະທິລົງໄປ ແລ້ວກໍເອົາຂີ້ກະທິປົກເນາະທຸກຄົນ. ເຕີມໃຫ້ເຕັມເລີຍເນາະທຸກຄົນນະ ໃຫ້ເຫັນນ້ຳຈະລໍຢູ່ ແລ້ວເຮົາກໍເອົາຂີ້ກະທິມາປົກປາກມັນເນາະ. ຄວນລະວັງຄືເວລາເຮົາເຕີມນ້ຳນີ້ ໃຫ້ມີແນວມາວາງໄວ້ທຸກຄົນ ເປັນແບບນີ້ເນາະ ເພາະວ່າມັນຈະລົ້ມງ່າຍ ເພາະວ່າມັນເປັນບັ້ງກົມໆເນາະທຸກຄົນ. ຕໍ່ໄປເນາະທຸກຄົນ ເອົາຂີ້ກະທິມາໃສ່ເນາະ ປາກມັນ ປົກປາກມັນ ເພື່ອໃຫ້ມັນສຸກ ເພື່ອໃຫ້ມັນສຸກນະ ບໍ່ໃຫ້ອາຍມັນອອກຫຼາຍ. ສຸກແລ້ວກໍມັນຫອມເນາະ. ເອົາເດີພີ່ນ້ອງ ມື້ນີ້ກໍແລ້ວແລ້ວເນາະທຸກຄົນ ມາເບິ່ງໃກ້ ອັນນີ້ແລ້ວແລ້ວ ອັນນີ້ເຮົາກໍຈະເອົາມາໃສ່ໄຟເນາະ. ເຮົາຄວນລະວັງກໍຄື ເພາະວ່າເອົາໃສ່ອັນທຳອິດນີ້ ບັ້ງເຂົ້າຫຼາມຍັງບໍ່ຫຼາຍເນາະ ຢ້ານມັນລົ້ມເນາະ ເຮົາຕ້ອງຄ່ອຍໆວາງເດີ. ແຕ່ລະໄຟເຂົ້າໄປກ່ອນ. ນັ້ນແຫຼະ ຕ້ອມເຂົ້າກໍໄດ້. ຕອນນີ້ຕື່ນຕັ້ງແຕ່ ເວລາຕື່ນຕັ້ງແຕ່ເທົ່າໃດວະ? ຕື່ນຕັ້ງແຕ່ 4 ໂມງພີ່ນ້ອງ ຕື່ນຕັ້ງແຕ່ 4 ໂມງ ໄປຂາຍອີກ ໂອ້ ເມື່ອຍເປັນເມື່ອຍ. ວາງຈົນສຸດລາວເລີຍເດີຈ້ະ ສອງຂ້າງນີ້ເນາະ. ຖ້າຢາກໃຫ້ມັນສຸກໄວນະ ເອົາຖ່ານໃສ່ນຳນະທຸກຄົນ ເອົາຖ່ານມາໃສ່ນຳ. ໂອເຄ. ນີ້ກໍຄືບັ້ງເຂົ້າຫຼາມນະທຸກຄົນ ສ່ວນທີ່ເຫຼືອເນາະ ເຮົາຫາຍັງບໍ່ແລ້ວ. ອັນນີ້ກໍເປັນເຂົ້າກຳເນາະທຸກຄົນ ນີ້ກໍຄືຫາຍ ຫຼັງຈາກທີ່ເຮົາໄປລ້າງອັນບັ້ງໄມ້ແລ້ວ ກໍໃຫ້ມັນສະອາດ ກໍຄືມາຫາຍເຂົ້າລົງທຸກຄົນ. ເຂົ້ານີ້ເຮົາຈະໄດ້ໝ່າກ່ອນເນາະທຸກຄົນ ແບບເຮົາຈະໜຶ້ງເຂົ້າແລ້ວ ເຮົາກໍໄດ້ໝ່າກ່ອນ ໝ່າແລ້ວໃຫ້ມັນໃນໆ ໃຫ້ມັນອ່ອນ ແລ້ວກໍເຮົາມາຫາຍໃສ່ເຂົ້າຫຼາມ ຫາຍໃສ່ບັ້ງ ແລ້ວເຮົາກໍເອົານ້ຳກະທິອັນເທໃສ່ ແບບຄືທີ່ເວົ້າຜ່ານມາເລີຍທຸກຄົນ ແລ້ວກໍເອົາຂີ້ກະທິມາອັດປາກມັນ ເພື່ອຈະໃຫ້ມັນສຸກໄວນະທຸກຄົນ ແລ້ວກໍມີກິ່ນຫອມຂອງຂີ້ໝາກພ້າວ ຫຼືວ່າຂີ້ກະທິເນາະທຸກຄົນ. ສຳລັບບັ້ງເຂົ້າຫຼາມນີ້ກໍຊິມີສອງເຂົ້ານະທຸກຄົນ ຄືເຂົ້າຂາວກັບເຂົ້າກຳ ເຂົ້າດຳຫັ້ນນະທຸກຄົນ. ສ່ວນອັນພີ່ນ້ອງທາງຝັ່ງໄທເພິ່ນເອີ້ນຈັ່ງໃດທຸກຄົນ ເຂົ້າດຳເຂົ້າກຳຫັ້ນນະ ເພິ່ນເອີ້ນຈັ່ງໃດ ຄອມເມັນບອກກັນແດ່ເດີທຸກຄົນເດີ. ອັນນີ້ເນາະທຸກຄົນ ເພິ່ນກໍລ້າງເນາະ ລ້າງໃຫ້ມັນສະອາດໄດ້ເນາະ. ປົກກະຕິຖ້າບໍ່ຢາກໃຫ້ມັນຕິດເຂົ້ານີ້ນະແມ່ ເຮົາກໍບໍ່ລ້າງກໍໄດ້ເນາະ ແຕ່ເຮົາຕ້ອງເຮັດໃຫ້ມັນສະອາດ. ເຮົາເລື່ອຍ ເວລາເຮົາເລື່ອຍ ເວລາເຮົາຕັດ ບໍ່ຕ້ອງໃຫ້ຂີ້ດິນເຂົ້າເນາະ ເວລາເຮົາໄປກິນ ເຮົາໄປປອກ ມັນຈັ່ງບໍ່ຕິດໄມ້ອອກໄປນຳເນາະ ເຂົ້າເຮົານະ. ນີ້ກໍຄືຂັ້ນຕອນຕໍ່ມາເນາະທຸກຄົນ ເພາະວ່າເຮົາໄດ້ຫາຍເຂົ້າລົງແລ້ວ ແລ້ວກໍຫາຍນ້ຳກະທິລົງແລ້ວ ແລ້ວກໍຄືຂັ້ນຕອນຕໍ່ມາກໍຄືເອົາຂີ້ກະທິ ຫຼືວ່າຂີ້ໝາກພ້າວທີ່ເຮົາຂູດແລ້ວບີບຄັ້ນເອົານ້ຳມັນແລ້ວ ກໍຄືເອົາມາໂປະໃສ່ປາກ ອັດປາກມັນໄວ້ເນາະທຸກຄົນ ເພື່ອໃຫ້ເຂົ້າຂ້າງໃນນະສຸກເນາະທຸກຄົນ ແລ້ວກໍມີກິ່ນຫອມຂອງອັນຂີ້ໝາກພ້າວເນາະທຸກຄົນ ຂີ້ກະທິເນາະທຸກຄົນ. ຫຼັງຈາກທີ່ເຮົາຫາຍກະທິເສັດແລ້ວເນາະທຸກຄົນເນາະ ເຮົາກໍຈະເອົາມາໃສ່ໄຟ ຫຼືວ່າເອົາມາເຜົາເນາະທຸກຄົນເນາະ. ການເຜົາບັ້ງກະຫຼາມນີ້ທຸກຄົນ ບໍ່ແມ່ນເລື່ອງງ່າຍເນາະທຸກຄົນ ຕາກໄຟແຫມໜ້າ ໄຟໄໝ້ມືໄໝ້ເທົ້າເນາະທຸກຄົນ ແຫມໜ້າ ໜ້າໄໝ້ເບິດເນາະທຸກຄົນເນາະ. ບໍ່ຄືບາງເຈົ້າເນາະທຸກຄົນ ເຂດບ້ານອື່ນເຂົາເຈົ້າຈະຕົ້ມເອົາເນາະທຸກຄົນ ຕົ້ມເອົາແລ້ວມາເຜົາ ພໍໃຫ້ເປືອກໄມ້ດຳໆ ເຂົາເຈົ້າກໍເອົາມາຝາເນາະທຸກຄົນ. ສຳລັບບ້ານບ່າວໄຊຍາເນາະທຸກຄົນ ບ້ານຫ້ວຍນີ້ ຈະເຮັດບັ້ງກະຫຼາມໄປຂາຍຫຼາຍໆຄົນ ເພາະວ່າເຂົາເຈົ້າຈະເຮັດວິທີນີ້ເນາະທຸກຄົນ ເພາະວ່າມັນຈະແຊບກວ່າເນາະທຸກຄົນ ເຂົ້າມັນຈະຫອມ ມັນຈະກອບ ມັນຈະນຸ້ມກວ່າເນາະທຸກຄົນ. ຖ້າເຮົາເອົາໄປຕົ້ມມັນຈະແຫຼວເນາະທຸກຄົນ ບັ້ງກະຫຼາມຕົ້ມ ສ່ວນຫຼາຍເຫັນຢູ່ແຕ່ຝັ່ງໄທເນາະທຸກຄົນ ບັ້ງກະຫຼາມເນາະ ເຂົາເຈົ້າຕົ້ມເອົາເນາະ. ອັນນີ້ເຮົາເຜົາຖ່ານເລີຍເນາະທຸກຄົນ. ຖ້າວ່າໄດ້ເຜົາບັ້ງກະຫຼາມນີ້ກໍຄືບໍ່ໄດ້ເຮັດຫຍັງເນາະທຸກຄົນ ຕ້ອງເຝົ້າມັນເນາະ ເພາະວ່າຢ້ານມັນໄໝ້ນະ ເຜີແປັບດຽວກໍໄໝ້ແລ້ວເນາະທຸກຄົນເນາະ. ນີ້ກໍຄືອີກຕະກ້າໜຶ່ງທຸກຄົນ ພີ່ມະນາວກໍເອົາອອກມາໃສ່ໄຟອີກເນາະ ຫຼັງຈາກເພິ່ນທີ່ວ່າເພິ່ນຫາຍແລ້ວເນາະທຸກຄົນ. ຈັກເມື່ອຍບໍ່ເມື່ອຍ ຈັກທຸກບໍ່ທຸກເນາະທຸກຄົນ ສັງເກດເບິ່ງພີ່ມະນາວເນາະ ເພິ່ນຫໍ່ໜ້າຫໍ່ຕາເພິ່ນເນາະ ເພິ່ນຢ້ານອັນໄຟລວກເພິ່ນເນາະທຸກຄົນ. ນີ້ເນາະທຸກຄົນເນາະ ວິຖີຊີວິດຫາເງິນທຸກຍາກລຳບາກເນາະທຸກຄົນ ເພື່ອຊິໄດ້ເງິນກ້ອນໜຶ່ງເມັດໜຶ່ງເນາະທຸກຄົນເນາະ. ຊ່ອຍແດ່ເດີ ອັນນີ້ນະ. ຕອນນີ້ກໍຂະຫຼາມເລີ່ມປ່ຽນສີແລ້ວເນາະ ເຮົາກໍເລີ່ມມາພິກນະທຸກຄົນ. ນີ້ ມັນເລີ່ມປ່ຽນຈາກສີຂຽວເປັນສີຂາວນະ ແລ້ວເຮົາກໍມາພິກ ນີ້ ນີ້ ໂຕນີ້ມັນດຳເລີຍ ດຳແຮງ ຍົມ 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 ມັນຈະໄປ ສອງບັງ ນີ້ ຍົມມາພີ້ ໜຶ່ງ ສອງ ສາມ ນີ້ ບັງໃຫຍ່ນີ້ ເສັດແລ້ວ ບັງ ເສັດແລ້ວ ບໍ່ ມາອີກ ເອີ ຖັດມາ ປິ່ນໄວ້ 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 ຖັດມາອີກແລ້ວນະ ເສັດ ປິ່ນອີກ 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 ປິ່ນອີກ. ຕອນນີ້ເນາະທຸກຄົນ ຂະຫຼາມກໍກຳລັງໄໝ້ທຸກຄົນ ເພາະວ່າຄາແຕ່ເວົ້າກັນນະທຸກຄົນເນາະ. ຄັນແມ່ນຕອນຍັງນ້ອຍນີ້ ຖືກແມ່ສັບໝາກກອກເລີຍເນາະທຸກຄົນເນາະ ເພາະວ່າເຜົາຂະຫຼາມບໍ່ເບິ່ງຫັ້ນນະທຸກຄົນ. ເພາະສະນັ້ນເນາະທຸກຄົນ ຕ້ອງເຜົາຂະຫຼາມ ຕ້ອງເອົາໃຈໃສ່ເນາະທຸກຄົນ ຕ້ອງໝັ່ນພິກໝັ່ນເບິ່ງວ່າ ຂ້າງໃດມັນດຳແລ້ວ ເຮົາກໍປິ່ນຂ້າງໂຕມັນຂຽວເຂົ້າເນາະທຸກຄົນເນາະ. ຂ້າງໃດມັນໄໝ້ ເຮົາກໍພິກອອກເນາະທຸກຄົນ ແລ້ວກໍເອົານ້ຳລູບອອກເນາະ. ແຕ່ແລ້ວກໍມາຮອດຂັ້ນຕອນນີ້ທຸກຄົນເນາະ ເພາະວ່າເຮົາບໍ່ໄດ້ຢູ່ຝານຳທຸກຄົນ ເພາະວ່າຕິດທຸລະໜ້ອຍໜຶ່ງ ກໍເລີຍບໍ່ໄດ້ຢູ່ຝານຳເພິ່ນເນາະທຸກຄົນ. ກໍເລີຍຊິລັດເອົາພາບທີ່ພີ່ມະນາວເພິ່ນໄປນັ່ງຂາຍໝາກຂະຫຼາມມາຝາກເນາະທຸກຄົນ ກັບຄົນໃນໝູ່ບ້ານເນາະທຸກຄົນ. ເຂົາເຈົ້າກໍໄປຂາຍຫຼາຍເດ້ທຸກຄົນ ເຂົາເຈົ້າເຮັດໝາກຂະຫຼາມ ຈັກວ່າເບິດບ້ານເດ້ທຸກຄົນ ຂາຍໝາກຂະຫຼາມຢູ່ງານບຸນຕ່າງໆນະທຸກຄົນ. ສຳລັບຜູ້ໃດເບິ່ງຄລິບຮອດນີ້ ຝາກພີ່ນ້ອງກົດໄລ ກົດຕິດຕາມ ຄອມເມັນ ເປັນກຳລັງໃຈເຮັດຄລິບຕໍ່ໆໄປເດີທຸກຄົນ.